ຈົ້າຫົວບໍ່? ຫາກະໄໝກີ້ນີ້ ແພງພໍສົມຄວນເນາະ. ລົດຈັກແຖວນີ້ເຂົ້າແພງໆເລີຍ ລົດຈັກເຂົ້າມາ ເຂົ້າແພງໆຂະໜາດນີ້ແລ້ວ. ໂຄດຮ້ອນເລີຍ. ໄປ ໄປ ໄປ. ຕາຍແລ້ວບ່ອນໜຶ່ງຫາກິນ ອອກໄປ. ບໍ່ເຄີຍໄປ ບໍ່ເຄີຍໄປ. ໃກ້ບ້ານກະຢ່າ ບໍ່ເຄີຍເຂົ້າ. ໄປໃໝ່ ໃໝ່ຢູ່ວັດຂັບເດີ. ລົດໃຫຍ່ນະ. ເອົາ ໜ່ວຍກູ້ໄພ ເຈີລົດດັບເພີງ. ບໍ່ແມ່ນດັບເພີງ ບໍ່ແມ່ນ. ມາຂະໜາດຢູ່ນີ້ຍັງຮ້ອນ. ໄໝ້ຢູ່ວັດຂັບເດີ ໄຟໄໝ້ຢູ່ວັດຂັບ ເທັກວັດຂັບເລີຍ. ຫາກະໄໝ້ຫວ່າງ 5 ນາທີເມື່ອກີ້ນີ້ ສຽງປານຈູດບັ້ງກະໂພກ. ແມ່ນໆ ໄໝ້ຢູ່ເທັກເລີຍ. ໃສ່ຜາດປາກຢູ່ເດີ ເປີດໃສ່ຜາດປາກຢູ່. ແມ່ນບໍ່? ສາຍປາຕີ້ໃຫ້ຫຼາຍເນາະບັດນີ້ ໂດຍສະເພາະມຶງເອກ. ໂຫດຫຼາຍ ຂະໜາດຢູ່ນີ້ຍັງໂຫດເລີຍ. ແຖວບ້ານກູນີ້ແຫຼະ ເຂົ້າຫ້ອງນ້ຳຢູ່ດີ. ຍັງ ບໍ່ກ້າລົງປະມູນ. ໄປຊ່ວຍເຂົາເຈົ້າດັບເດ້. ຊິຊ່ວຍຫຍັງໄດ້ ຊ່ວຍຄຸມຕີນເຂົາຫວາ. ວັດຂັບເລີຍ ໂຕວັດຂັບ. ໄຟໄໝ້ດຽວນີ້ນະ ເອື້ອຍຕິ່ງໜ່ອຍ ໄຟໄໝ້ດຽວນີ້ນະ. ຕືດໆໆ ນັ້ນນະ. ໂຄວິດ ໃສ່ຜາດປາກຢູ່ຊົງເຍີຍ. ໄໝ້ເບິດຫວາ? ໜ້າຈະຍັງບໍ່ເບິດເທື່ອ ໄໝ້ແຕ່ແຖວອັນ ທຳອິດເຫຼືອໄໝ້ຄາຣາໂອເກະ ແລ້ວມັນນີ້ມາຂ້າງໆຄາຣາໂອເກະຫັ້ນແຫຼະ. ຊູມບໍ່ໄດ້ເວີຍ ເວີຍເດ. ອັນນີ້ມັນທາງໜ້າ. ຊູມບໍ່? ອ້າວ ມັນກໍເປັນ ຊູມອອກແລ້ວ. ໄໝ້ວັດຂັບເດີ. ຄັນໄລ່ລະໄລ່ ມັນຖືກຢູ່ບ້ານໃດບ້ານໃດ ເວົ້າມັນຖືກ ແຕ່ສ່ວນຫຼາຍພວກນີ້ລົງກໍບໍ່ຢາກ ໄໝ້ວັດຂັບ ບ້ານຮ່ອງແກ່ແກ້ວເດີ ເມືອງຈັນທະບູລີ. ແຊກັນໄປກໍບໍ່ຖືກບ້ານເຂົາເວົ້າ. ບໍ່ຢ້ານຫວາ? ບໍ່ ຢູ່ໄກໆ. ໜ້າຈະແມ່ນ ຫາເຊື້ອໂຄວິດໂຫດເນາະ. ຄົນກໍຫຼາຍ. ໄປປ້ຳນ້ຳມັນ. ເອົາ ຝາກຮ້ານກໍໄດ້ ວັດຂັບນີ້ແຫຼະ. ແມ່ນ ຢູ່ໃກ້ເຮືອນເຮົານີ້ແຫຼະ. ບໍ່ຈອດເດີ ລົດຈັກເດີ ບໍ່ຈອດເດີ ໄປພຸ້ນເລີຍ ໄປພຸ້ນເລີຍ. ນີ້ດັບເພີງ ຈອດພຸ້ນ ຈອດພຸ້ນ ຈອດຝັ່ງນັ້ນ ຈອດຝັ່ງນັ້ນເດີ. ຈັກລົດດັບເພີງປານໃດຊິມາບຸ ເຫັນແຕ່ຄົນມາ. ກໍຍັງວ່າ ຕອນມັນຊິໄໝ້ນະ ປານສຽງຈູດບັ້ງກະໂພກເດ້ ຕົວໜຶ່ງ. ຢູ່ວອດຄັບເດີ ບ້ານຮ່ອງໄກ່ແກ້ວ ຢູ່ໃກ້ໆ X2 ນີ້ນະ ໃກ້ຄາຣາໂອເກະ 8118. ອັນນີ້ຄາຣາໂອເກະ ອັນນີ້ຄາຣາໂອເກະວອດຄັບ ໄໝ້ເທັກວອດຄັບເດີ ໄໝ້ເທັກວອດຄັບ. ຍຸງກັດ. ຈ້າ. ຈູດເລີຍວ່າ ຮູ້ສາເຫດບໍ່ຮູ້ຄືກັນ. ເລີ່ມລາມໄປຄາຣາໂອເກະລະເດ້. ໂອ້ ແຕກ. ຍັງບໍ່ໄດ້ລາມເທື່ອ ມັນໄໝ້ຢູ່ວັດຄຳນີ້ແຫຼະ ລາມແຕ່ຄາຣາໂອເກະ. ຂ້າງຫຼັງກະພັດຕາຄານຊ້າງເຜືອກ. ຫາກະໄໝ້. ໂອ້ ເບິດແລ້ວ ບ່ອນຫາກິນບັກເອກນະ ວັດຄຳນະ. ແມ່ນໄໝ້ເທັກກ່ອນ ອ້າຍກົບ ໄໝ້ເທັກ. ໜ້າຈະສຽງກ່ອນຊິໄໝ້ ມັນສຽງແກັສນີ້ແຫຼະ ສຽງປານຈູດບັ້ງກະໂພກນະ ແລ້ວກະແຕກຕຸ້ມ. ໂອ້ ຍັງບໍ່ໄດ້ສີດເທື່ອດຽວນີ້ ເຂົາເຈົ້າໜ້າຈະໂອ້ຍ ຍຸງກັດ ຍຸງກັດ. ບໍ່ຄ່ອຍໄດ້ມາເດີ ບ້ານໃກ້ກະຢ່າ ບໍ່ຄ່ອຍໄດ້ມາເດີ ບໍ່ແມ່ນບ່ອນຫາກິນເດີ. ມັກກິນບ່ອນໄກໆ. ໜັກໆ ບ່ອນຮ້ອນນີ້ເລີ່ມສີດລະ. ມັນກຳລັງລາມໄປຄາຣາໂອເກະດຽວນີ້ ມັນໄໝ້ທັງຂ້າງຟາກຊ້າຍນະ ທາງຟາກຂວາຍັງບໍ່ໄໝ້ເທື່ອ. ມີແຕ່ບ່ອນຫາກິນ ເຊເວັ່ນ. ເບິ່ງໜ້າຜູ້ເວົ້າແດ່ ບໍ່ໄດ້ ບໍ່ໄດ້ ດຽວຊິຕື່ນ. ເຈັບແຂນ. ເອົາ ກໍຂໍຄວາມຮ່ວມມືເນາະ ເຈົ້າຢ່າໄປໃຊ້ລົດໃຊ້ຖະໜົນແຖວນີ້ເນາະ ໃຫ້ເຈົ້າໜ້າທີ່ໃຊ້ເຮັດໜ້າທີ່ຢ່າງສະບາຍເນາະ. ເຈົ້າໜ້າທີ່ຈັບກຸມອັນນີ້ຄົນຈັບກຸມລົດເນາະ ແລະໃຫ້ອອກຈາກສະຖານທີ່ເກີດອັນຕະລາຍເນາະ. ເວົ້າຫຼໍ່ແຮງ ເຫັນແລ້ວຊະບໍ່? ບຸ້ຍ ໃຫ້ຢູ່ນຳນີ້. ຈັ່ງວ່າຄົນເບິ່ງຫຼາຍແທ້ວະ. ລົດດັບເພີງ ລົດດັບເພີງ ໜຶ່ງ ສອງ ສາມ ສາມຄັນ. ນີ້ມັນເລີ່ມຍຸບລະ ຫຼັງຄາເລີ່ມຍຸບລະ. ຊິໄປຊ່ວຍຈັ່ງໃດຈີໂນ່ ຮະ? ເຂົາເຈົ້າແຮ່ງໄລ່ໜີ ບໍ່ໃຫ້ຢູ່ໃກ້. ຂະໜາດຢູ່ໄກຍັງຮ້ອນສ່ຳນີ້ລະ. ເຮືອນຂ້າງໆແມ່ນຮ້ານນວດ ບໍ່ຮູ້ວ່າລາມບໍ່ລາມ. ຂ້າງຫຼັງກໍແມ່ນຊ້າງເຜືອກ. ຂ້າງນີ້ບໍ່ມີເຮືອນເນາະ ເປັນຮອມເຂົ້າ. ຢູ່ແຂວງໃດໄຟໄໝ້? ຢູ່ນະຄອນຫຼວງເດີເຈົ້າ. ປາ ເລີ່ມໄໝ້ໄປທາງກາງລະ. ຈີໂນ່ ອອກມາເບິ່ງແມ້ ໃກ້ໆບ້ານເຈົ້າຕົວະ. ເລີ່ມດັບລະ. ແຈ່ວລິດ. ຄົນເບິ່ງ ແມ່ນ ຄົນເບິ່ງຫຼາຍ ໃຄຈະໃສ່ຜ້າອັດປາກ. ລົດດັບເພີງມາສາມຄັນ, ລົດກູ້ໄພມາຫຼາຍ. ໃສ່ຜ້າອັດປາກຢູ່ໄອ້ໄຂ່ ເຈົ້າໃດກັນ ຍຸງກັດນີ້ເຈົ້າໃດກັນກັບໄດ. ທາງຂ້າງຟາກຊ້າຍດັບແລ້ວ ມັນລາມໄປແຖວທາງກາງເດ້. ບໍ່ເຫັນເມຍເກົ່າກູໄປເບິ່ງແດ່ວ່າ ແມ່ນໃຜ? ໃສ່ແລ້ວເດີ ຜ້າອັດປາກ. ນັກຂ່າວຈຳເປັນ ເອີ ມັນລາມໄປທາງກາງລະ. ດຽວນີ້ຍັງບໍ່ຮູ້ວ່າມີໃຜເປັນຫຍັງເທື່ອ. ມີຫຍັງໂດ ມັນຄືໄວແທ້. ບໍ່ໄດ້ ບໍ່ໄດ້ ອາດຊິຕື່ນ. ຄົນແລ້ວ ຄົນ. FC ເດີ ມີຮອດ FC ກໍມາ. ຮ້ານປະຈຳໃຜມາເບິ່ງເດີ. ບໍ່ຮູ້ແຫຼະ ມັນປ່ຽນກັນສີດຢູ່. ອໍ ມັນເລີ່ມໄໝ້ໄປ ໄໝ້ລາມລະ ລາມໄປຫັ້ນ ຊິເກືອບໄໝ້ເບິດລະ. ນີ້ ລະມິດໄດ້ແຕ່ຟາກຊ້າຍຟາກນີ້ ມາເລີ່ມໄລ່ໄໝ້ພຸ້ນລະ. ບໍ່ຮູ້ເທື່ອວ່າມີໃຜຢູ່ຫັ້ນບໍ່. ກຳລັງມາເດ້ ມາອີກແລ້ວຄັນໜຶ່ງ ລົດດັບເພີງ. ເອົາ ແມ່ນ ມັນລາມໄປລະ ມັນລາມເຂົ້າໄປໃນລະ. ເດ້ ມັນເລີ່ມໝຸ່ນມາລະ. ປົກກະຕິໄໝ້ແຕ່ຟາກຊ້າຍ ໄໝ້ເບິດເລີຍນີ້. ໜ້າຈະໄໝ້ເບິດແລ້ວແຫຼະ ແຕ່ວ່າບໍ່ໄດ້ລາມໄປຄາຣາໂອເກະ. ບໍ່ແມ່ນຮ້ານເຈົ້າວ່ານຳໃຜອ້າຍ? ດົນເຕີບແລ້ວເດ້. ເບິດເລີຍ ໝົດຄັບ. ມອດຟາກນີ້ ແຕ່ບໍ່ຮູ້ຟາກນັ້ນຍັງມອດບໍ່ມອດ. ຄົນເບິ່ງຂຶ້ນຫຼາຍ. ແມ່ນ ໜ້າຈະລາມຮອດທາງຫຼັງ ໜ້າຈະຢູ່ໂຊນທາງກາງແລ້ວ ມັນໄໝ້ຫັ້ນ. ທຳອິດມັນໄໝ້ແຕ່ຟາກຊ້າຍ ເຫຼັກ. ແມ່ນໆ ໄໝ້ແຕ່ເທັກ. ຄັບ. ຢ່າງໄອ້ກີກູ ດຽວຊິເຊົາໄລຟ໌ເທົ່ານີ້ເດີ ຊິກັບບ້ານກ່ອນ ຍຸງກັດ.